ຄະນະພັກອົງການປົກຄອງແຂວງຈຳປາສັກ ສືບຕໍ່ລົງຢ້ຽມຢາມຖາມຂ່າວ, ໃຫ້ກຳລັງໃຈ ແລະ ມອບເຄື່ອງຊ່ວຍເຫຼືອໃຫ້ແກ່ຄອບຄົວຜູ້ທີ່ປະສົບອັກຄີໄພ. ບ່າຍວັນທີ 23 ທັນວານີ້, ທ່ານປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງ, ທ່ານ ສົມບູນ ເຮືອງວົງສາ ຮອງປະທານຄະນະກຳມະການປົກຄອງແຂວງ, ທ່ານ ພິມພອນ ພັນດານຸວົງ ຮອງປະທານຄະນະກຳມະການປົກຄອງແຂວງ, ທ່ານ ຈັນທະບູນ ສີປະເສີດ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ພ້ອມພະແນກການຕ່າງໆຂອງແຂວງນະຄອນປາກເຊ ໄດ້ລົງມາຢ້ຽມຢາມຖາມຂ່າວ, ໃຫ້ກຳລັງໃຈ ແລະ ໃຫ້ການຊ່ວຍເຫຼືອຄອບຄົວທີ່ໄດ້ຮັບຜົນກະທົບຈາກອັກຄີໄພ ຈຳນວນແປດຄອບຄົວທີ່ບ້ານພະບາດ ນະຄອນປາກເຊ. ໃນໂອກາດມາຢ້ຽມຢາມ ແມ່ນໄດ້ຮັບຟັງການລາຍງານກ່ຽວກັບເຫດການເກີດອັກຄີໄພ ໂດຍສັງເຂບຈາກທ່ານນາຍບ້ານພະບາດ. ຈາກນັ້ນ ທ່ານປະລິນຍາເອກ ສຸກສະຫວັນ ວິໄລວົງ ປະທານຄະນະກຳມະການປົກຄອງແຂວງ ໄດ້ສະແດງຄວາມເຫັນອົກເຫັນໃຈ ແລະ ເປັນຫ່ວງຕໍ່ຄອບຄົວທີ່ໄດ້ຮັບຜົນກະທົບ, ພ້ອມຍົກໃຫ້ເຫັນເຖິງຄະນະພັກ, ຄະນະນຳອົງການປົກຄອງແຂວງ ແມ່ນມີຄວາມເປັນຫ່ວງເປັນໃຍຕໍ່ປະຊາຊົນບັນດາເຜົ່າ, ພ້ອມໃຫ້ການຊ່ວຍເຫຼືອຕາມທ່າແຮງ ເພື່ອຊີວິດການເປັນຢູ່ທີ່ດີຂຶ້ນ ແລະ ຂໍໃຫ້ຄອບຄົວໄດ້ຮັບຜົນກະທົບຈາກອັກຄີໄພຄັ້ງນີ້ ມີຈິດໃຈເຂັ້ມແຂງ, ຜ່ານຜ່າເຫດການນີ້ໄປດ້ວຍດີ. ໂອກາດມາຢ້ຽມຢາມ ຄະນະພັກ, ຄະນະນຳອົງການປົກຄອງແຂວງ ກໍໄດ້ມອບເງິນ, ອາຫານ ແລະ ເຄື່ອງໃຊ້ຄົວເຮືອນຈຳນວນໜຶ່ງ ໃຫ້ແກ່ຄອບຄົວທີ່ຖືກອັກຄີໄພ ລວມມູນຄ່າ 59 ລ້ານ 5 ແສນກີບ. ເຊິ່ງວັດຖຸສິ່ງຂອງທີ່ນຳມາມອບ ແມ່ນໄດ້ຈາກການປະກອບສ່ວນຊ່ວຍເຫຼືອຂອງບັນດາພະແນກການຕ່າງໆຂອງແຂວງ ແລະ ຜູ້ປະກອບການທຸລະກິດພາຍໃນແຂວງ.